ສະບາຍດີ ປະກາດເນາະ ກົດລະບຽບຂອງການຫຼິ້ນປີໃໝ່ໃນປີນີ້ເນາະ ໃຫ້ພວກເຮົາໝູ່ຄູ່ໄດ້ຮັບຮູ້ກັນໄວ້ເນາະ ຕາມຮອດມື້ວັນທີ 31 ຫຼືວ່າວັນປີໃໝ່ນັ້ນເອງເນາະ ໃຫ້ເຮົາເບິ່ງ ແລະ ປະຕິບັດລະບຽບຕາມນີ້ເນາະ. ຂໍ້ໜຶ່ງ ຫ້າມເມົາແລ້ວຮ້ອງໄຫ້. ຂໍ້ສອງ ຫ້າມລັກໜີຈາກວົງເຫຼົ້າ. ຂໍ້ສາມ ຫ້າມຮາກໃສ່ວົງເຫຼົ້າ. ຂໍ້ສີ່ ຫ້າມລັກຖອກເບຍຖິ້ມ. ຂໍ້ຫ້າ ຫ້າມເມົາແລ້ວລັກຈົກຕາກັນ. ຂໍ້ຫົກ ຫ້າມກິນແຕ່ຂອງແກ້ມ. ຂໍ້ເຈັດ ຫ້າມເມົາແລ້ວໃສ່ເກີບໝູ່ກັບບ້ານ. ຂໍ້ແປດ ຫ້າມໜີໄປນອນ. ຂໍ້ເກົ້ານີ້ສຳຄັນ ຂໍ້ເກົ້ານີ້ສຳຄັນອີ່ຫຼີ ກິນເບຍແລ້ວອອກເງິນຊ່ອຍໝູ່ແດ່. ຂ້າພະເຈົ້າເນາະ ຂໍແຈ້ງມາຍັງໝູ່ຄູ່ເບິດສູ່ຄູ່ສູ່ຄົນເນາະ ໄວ້ເດີ. ຂໍ້ສຸດທ້າຍນີ້ ຂໍ້ສຸດທ້າຍນີ້ສຳຄັນອີ່ຫຼີ ຫ້າມໃຫ້ເມຍມານຳ ມັນຊິກິນເບຍບໍ່ແຊບ. ສ່ຳນີ້ ກົດລະບຽບໃນມື້ວັນທີ 31 ນີ້ ກົດໄລກົດແຊໃຫ້ໝູ່ໄດ້ຮັບຮູ້ເນາະກັນ. ຂໍຂອບໃຈ.